ສະບາຍດີທ່ານຜູ້ຊົມ, ພາບທີ່ທ່ານກຳລັງຈະເຫັນຕໍ່ໄປນີ້ກໍຄື ພາບຂອງການປຸ້ນແບບອຸກອາດໃນເວລາກາງເວັນ, ເຊິ່ງວ່າໂຈນກຸ່ມນີ້ມາໃນຄາບຂອງເຈົ້າໜ້າທີ່ ຫຼືວ່າໃສ່ຊຸດຂອງເຈົ້າໜ້າທີ່, ພາກັນມາເປັນກຸ່ມເປັນແກ້ງເປັນຂະບວນການເນາະ, ເຊິ່ງວ່າເຫດການນີ້ເກີດຂຶ້ນຫຼາຍເດືອນກ່ອນ ຢູ່ທີ່ບ້ານຊຽງດາ ແຖວເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ, ເຊິ່ງວ່າເຫດການດັ່ງກ່າວຫັ້ນ ກະກາຍເປັນກະແສທີ່ສັງຄົມວິພາກວິຈານເນາະ ເລື່ອງຂອງໂຈນເນາະ ທີ່ວ່າມາບຸກບ້ານປະຊາຊົນໃນເວລາກາງເວັນແສກໆ ເຊິ່ງວ່າມາເປັນກຸ່ມກ້ອນ ແລະກະເອົາລົດໃຫຍ່ເຂົ້າມາ, ເຊິ່ງວ່າເວລານັ້ນຫຼາຍຄົນກະຢາກໃຫ້ມີການກວດສອບວ່າເຫດການດັ່ງກ່າວມັນແມ່ນເຈົ້າໜ້າທີ່ແທ້ ຫຼືວ່າເປັນໂຈນ, ແຕ່ຄົນສ່ວນໃຫຍ່ບອກວ່າເປັນໂຈນເນາະ ທີ່ວ່າບຸກເຂົ້າມາເຮືອນຂອງປະຊາຊົນໃນເວລາກາງເວັນ, ເຊິ່ງວ່າເປັນການປຸ້ນແບບອຸກອາດ, ເຊິ່ງວ່າໃຊ້ເວລາແປັບດຽວໃນການກໍ່ເຫດ ແລະກະມາກັນຈຳນວນຫຼາຍ ຢ່າງທີ່ເຫັນໃນພາບໃນປັດຈຸບັນເນາະ. ຢ່າງທີ່ເຫັນຕອນນີ້ກໍຄື ໂຈນຢູ່ໃນຄາບຂອງເຈົ້າໜ້າທີ່ເນາະ ກຳລັງບຸກເຂົ້າໄປດ້ານໃນເຮືອນຂອງປະຊາຊົນເນາະ, ເຊິ່ງວ່າອັນນີ້ເປັນເຫດການທີ່ຄ່ອນຂ້າງທີ່ຈະອຸກອາດ ແລະກະເກີດຂຶ້ນແບບບໍ່ເກງກົວກົດໝາຍເນາະ. ຕອນນີ້ກຳລັງຟ້າວໃນການຄົ້ນເຮືອນເນາະ, ກໍຄືຢ້ານເຈົ້າໜ້າທີ່ຈິງມາເນາະ. ຕອນນີ້ໜ້າຈະມີການແຈ້ງເຈົ້າໜ້າທີ່ ແລະກະບໍ່ຮູ້ວ່າມັນເກີດຫຍັງຂຶ້ນຂ້າງໃນ, ເພາະວ່າພາບນີ້ກະຖືກປ່ອຍອອກມາລ່າສຸດເນາະ. ທີ່ຈິງມັນມີພາບກ່ອນໜ້ານີ້ທີ່ໄດ້ລົງໃນໂລກໂຊຊຽວໄປກ່ອນແລ້ວ, ແຕ່ວ່ານີ້ເປັນອີກມຸມໜຶ່ງທີ່ວ່າເກີດຂຶ້ນໃນມື້ນັ້ນເນາະ, ເຊິ່ງວ່າເປັນການກໍ່ເຫດທີ່ອຸກອາດເນາະ. ສັງເກດເບິ່ງ ມາເອົາອຸປະກອນເຂົ້າໄປງັດ, ໜ້າຈະງັດຕູ້ຊັບສິນ ຫຼືວ່າອີ່ຫຍັງຕ່າງໆ. ສັງເກດເບິ່ງກຸ່ມຄົນດັ່ງກ່າວເນາະ ກໍຈະມີຄວາມຟ້າວຟັ່ງໃນການທີ່ຈະເຂົ້າໄປກໍ່ເຫດເນາະ, ເພາະວ່າຕ້ອງໃຊ້ເວລາໃຫ້ມັນໄວທີ່ສຸດເນາະ. ຕອນນີ້ເຮັດວຽກເປັນຂະບວນການ ເຂົ້າໆອອກໆເນາະກັບເຮືອນ ແລ້ວກະມີຫຼາຍຄົນ ແລ້ວກະມີການອຳພາງໜ້າໂດຍການໃສ່ແມສເນາະ ຫຼືວ່າຜ້າປິດປາກ ເພື່ອບໍ່ໃຫ້ເຫັນໜ້າທີ່ຊັດເຈນ, ແລ້ວກະມີອຸປະກອນໃນມື ເຊິ່ງວ່າເປັນເຫຼັກສະແຫຼງ ຫຼືວ່າເຫຼັກສຳລັບງັດ. ອັນນີ້ກໍຄືການເຮັດວຽກເນາະຂອງກຸ່ມໂຈນດັ່ງກ່າວ. ເຊິ່ງເຫດການນີ້ໜ້າຈະເກີດຂຶ້ນນານແລ້ວ, ໜ້າຈະເປັນບ່ອນດຽວກັນທີ່ເກີດຂຶ້ນຢູ່ຊຽງດາ, ແຕ່ວ່າເນາະ ອັນນີ້ມັນເປັນອີກມຸມໜຶ່ງ. ສັງເກດເບິ່ງທີ່ມືເນາະ ມີຖົງດຳອອກມາເນາະ, ອັນນີ້ແມ່ນຖົງດຳເນາະ ສຳລັບໃສ່ເງິນ ຫຼືວ່າສິ່ງຂອງມີຄ່າຕ່າງໆ. ຕອນນີ້ໄດ້ເງິນມາເປັນທີ່ຮຽບຮ້ອຍເນາະ, ເຊິ່ງວ່າຢູ່ເຮືອນ ສັງເກດເບິ່ງເບື້ອງຕົ້ນຈະມີແຕ່ຜູ້ຍິງນີ້ມາແລ້ວເນາະ. ນີ້ ອັນນີ້ກໍຄືເຈົ້າຂອງເຮືອນ. ເຊິ່ງວ່າເຫດການນີ້ ຂ່າວນີ້ຖືວ່າໄດ້ງຽບໄປແລ້ວ, ບໍ່ມີການຊີ້ແຈງຫຍັງເພີ່ມເຕີມເນາະ, ແຕ່ວ່າບໍ່ຮູ້ເລີຍວ່າທີ່ມານີ້ເປັນເຈົ້າໜ້າທີ່ແທ້ ຫຼືວ່າເປັນໂຈນ, ແຕ່ສັງຄົມສ່ວນໃຫຍ່ເບິ່ງວ່າເປັນໂຈນມາໃນຄາບເຈົ້າໜ້າທີ່. ຕອນນີ້ກໍຖືວ່າໄດ້ຕາມທີ່ເຂົາຕ້ອງການແລ້ວເນາະ, ຕອນນີ້ກໍຖືວ່າຟ້າວກັບໄປເນາະ, ກໍຄືພາກັນຂຶ້ນລົດ. ເຊິ່ງປ້າຍລົດດັ່ງກ່າວນີ້ບໍ່ມີເນາະ, ເທົ່າທີ່ເປັນຂ່າວໃນເມື່ອກ່ອນບໍ່ມີປ້າຍ ບໍ່ມີທະບຽນ, ສັງເກດເບິ່ງ ບໍ່ມີທະບຽນ. ອັນນີ້ເນາະ ມັນເປັນເຫດການກ່ອນໜ້ານີ້ເນາະ, ກໍຄືເກີດຂຶ້ນທີ່ແຂວງບໍ່ແກ້ວ, ຄາດວ່າຈະເປັນກຸ່ມດຽວກັນ ເພາະວ່າມີການເອົາພາບຂອງກຸ່ມນີ້ ແລະກະກຸ່ມທີ່ເປັນກຸ່ມຕຳຫຼວດເນາະ ມາທຽບໃສ່ກັນວ່າແມ່ນຄົນດຽວກັນຫຼືບໍ່ເນາະ. ເຊິ່ງວ່າຕອນນີ້ຫຼາຍແຟນເພຈເຂົາເຈົ້າກະກຳລັງເອົາມາທຽບໃສ່ກັນເນາະ, ເພາະວ່າລັກສະນະການກໍ່ເຫດມັນຄ້າຍຄືກັນເນາະ. ດຽວເຮົາເອົາພາບໃຫ້ເບິ່ງ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.